ສຳເລັດແລ້ວເດ້ ສ້າງຫ້ອງນ້ຳໃຫ້ພໍ່ກັບແມ່ບ່າວນົງ ມັນພີ່ນ້ອງ ສຳປະຫຼັງ. ບໍ່ໄດ້ບໍ່ 20 ກະສອບນີ້ ຍໍໄດ້ບໍ່? ເອົາເບິ່ງຫັ້ນ ເຮັດ ຮຶບ ແນ່ ເອົາເຮັດ ໜຶ່ງ ສອງ ສາມ ໄປ ລຸຍ ເອີ ເຮັດ ອຶບ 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 ເອົາເຮັດ ເຮັດ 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 ບັດນີ້ເຮັດ ເຮັດ ເອົາ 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 ບັດນີ້ເອົາ ເອົາ ໄດ້ບໍ່? ເດີ ຈິນ ມາຊ່ອຍນ້ອງສາວບ່າວນົງ ຝານມັນ ຈັດໄປ ຈັດໄປ ຢ່າຂັດ ນີ້ ໂອ້ ເອົາເຮັດ ເພື່ອຊິເຕັມນີ້ ໂອ້ ເຂົາຕາກແຫ້ງແລ້ວກໍເຮັດແປ້ງ ແປ້ງຫຍັງວະ? ແປ້ງ ເອີ ແປ້ງມັນ ມັນແຫຼະ ເຮັດແປ້ງ ແປ້ງຫຍັງເຮັດ? ແປ້ງຂະໜົມ ແປ້ງຂະໜົມ ກາເຟ ແປ້ງ ຫົວອາຫານໝູ ແມ່ນບໍ່? ຫົວອາຫານປາ ຫົວອາຫານໝູ ຫົວອາຫານປາ ເຮັດເຂົ້າ ເຂົ້າ ເຂົ້າສານ ເຂົ້າສານໄດ້ ໄດ້ແລ້ວດຽວ ແມ່ນບໍ່? ແນວນັ້ນບໍ່? ໂອເຄ ເຂົ້າມັນ ຕາມນັ້ນພີ່ນ້ອງເອີຍ ຈັດໄປ ຢ່າໃຫ້ເສຍ. ຈັກແລ້ວ ມາຫາສາວນ້ອຍພີ່ນ້ອງເອີຍ ຢູ່ເຮືອນຢູ່ຊານບໍ່ເດ້ພີ່ນ້ອງເອີຍ ພຸ້ນເຮືອນລາວ. ມາບາດນີ້ ສຳເລັດອີກໜຶ່ງຂັ້ນຕອນ ພີ່ນ້ອງເອີຍ ສຳເລັດແລ້ວເດ້ ສ້າງຫ້ອງນ້ຳໃຫ້ພໍ່ກັບແມ່ບ່າວນົງເນາະ ພີ່ນ້ອງເນາະ. ສຳເລັດອີກໜຶ່ງຂັ້ນຕອນ ກໍຄືເທພື້ນ ສຳເລັດແລ້ວ ເຫຼືອກໍແມ່ນວ່າໂບກ ໂບກຂ້າງນີ້ ຝາມັນນີ້ ແຕ່ຕອນນີ້ຫັ້ນສຳເລັດໄປໜຶ່ງຂັ້ນຕອນ ຫຼືວ່າໜຶ່ງອັນ ເຮັດນຳກັນໃນມື້ນັ້ນນະ ນີ້ບລັອກກະເພິ່ນເອົາມາ ແຕ່ວ່າກໍ່ເບື້ອງນີ້ ກໍຄືຊິຕໍ່ມານີ້ແຫຼະພີ່ນ້ອງເອີຍນະ ຕໍ່ມາເບື້ອງນີ້ ພີ້ ໂອ້ຍ ພີ້ ບ່າວໂກກັບບ່າວນົງກຳລັງມາແຕ່ບ້ານເພິ່ນນັ້ນແຫຼະ ມື້ນັ້ນເພິ່ນເທຮອດນີ້ ບັດນີ້ເທລຽບຮ້ອຍ ທີ່ເຫຼືອກໍແມ່ນວ່າໂບກຂຶ້ນເບື້ອງເທິງ ນີ້ ເບື້ອງເທິງເບື້ອງນີ້ ລະໂບກແລ້ວກໍກໍ່ ປະຕູກໍມີແລ້ວ ພີ່ນ້ອງເອີຍ ນະ ພີ້ ນີ້ຕອນນີ້ກໍຍັງຢູ່ເຮືອນ ຫາກໍມາຮອດ ພີ່ນ້ອງເອີຍ ມາຮອດເຮືອນບ່າວນົງເນາະ ພີ່ນ້ອງເນາະ ຫຼືວ່າບ້ານພໍ່ແມ່ເພິ່ນ ພີ້ມາເບິ່ງທາງຫຼັງ ພີ່ນ້ອງເອີຍ ແຕ່ວ່າທ່ອເຂົາຂຸດແລ້ວເດ້ ເລິກເຕີບພີ່ນ້ອງນີ້ ຕໍ່ ຕົ້ນທຸລຽນກັບຕົ້ນໝາກພ້າວ ມີຕົ້ນທຸລຽນນີ້ ໜ້າຈະແມ່ນທຸລຽນພື້ນບ້ານນີ້ແຫຼະ ແຕ່ວ່າມັນ ກົກນີ້ມັນສູງ ເຫັນບໍ່? ສູງໄປທາງພຸ້ນ ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ Channel ເນາະ ພໍ່ແມ່ພີ່ນ້ອງເນາະ. ເຊິ່ງວ່າຊ່ອງສຳຮອງຂອງບ່າວໂກ້ ພີ່ນ້ອງເນາະ ຕອນນີ້ກໍຍັງມາຮອດບ້ານສາວນ້ອຍແລ້ວ ພີ່ນ້ອງເອີຍເນາະ. ບ້ານສາວນ້ອຍ ຫຼືວ່າບ້ານ ດຽວກັນກັບບ່າວນົງນັ້ນແຫຼະ ພີ່ນ້ອງເອີຍເນາະ ບ້ານບ່າວຊາຍແດ່ ພີ່ນ້ອງເອີຍ ນີ້ ຊຸບ ນີ້ ປ້າ ເຮົາເຮັດ ເຮັດ ບາດນີ້ເດັກນ້ອຍນີ້ກໍໄດ້ ມື້ນັ້ນເຂົາເຈົ້າມາລົກ ມື້ນີ້ມາລົກແລ້ວ ຍໍໄດ້ບໍ່? ເຈົ້າຕົວຂ້ອຍ ໄດ້ຈັກສອບ? ບໍ່ໄດ້ນັບຊ້ຳ ມັນຕົ້ນ ເມື່ອມັນສຳປະຫຼັງ ບໍ່ໄດ້ບໍ່ 20 ກວ່າສອບນີ້ ຍໍໄດ້ບໍ່? ເອົາເບິ່ງຫັ້ນ ເຮັດ ຮຶບ ແນ່ ເອົາເຮັດ ໜຶ່ງ ສອງ ສາມ ໄປ ລຸຍ ເຮັດ ອຶບ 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 ເອົາ ເຮັດ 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 ບາດນີ້ເຮັດ ເຮັດ ເອົາ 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 ບາດນີ້ເອົາ ເອົາ ໄດ້ບໍ່? ເອົາ ຈູງເຂົ້າໃນ ຈູງເຂົ້າໃນ ມັນຊິຕົກເດ້ ໄດ້ບໍ່? ຕິດເຂົ້າໃນ ຕິດດຶງເຂົ້າໃນ ແຂງແຮງເດ້ ເດັກນ້ອຍເດ້ ອັນນີ້ເຮືອນໃຜອັນນີ້ນີ້? ເຮືອນທາງເຂົາ ເຈົ້າຂອງພຸ້ນ ເຈົ້າຂອງໄປຢູ່ກະລຶມພຸ້ນແຫຼະ ອັນນີ້ເປັນເຮືອນຂອງພໍ່ແມ່ ຫຼືວ່າຄອບຄົວບ່າວນົງນຳ ພີ່ນ້ອງເນາະ ນີ້ແຫຼະ ຫ້ອງນັ້ນ ແຕ່ວ່າເຊິ່ງວ່າເປັນບ້ານດຽວກັນ ພີ່ນ້ອງເອີຍ ກັບສາວນ້ອຍເນາະ ພີ່ນ້ອງເນາະ ບ້ານເຈັກກຳໃຫຍ່ ເຈົ້າໜ້າວ່າ FC ເພິ່ນວ່າ ໂອ້ ບ້ານຫຍັງເນາະ ບ້ານດຽວກັນຫັ້ນ ມີແຕ່ວ່າບ້ານດຽວກັນ ແຕ່ວ່າບໍ່ບອກບ້ານ ຊື່ວ່າບ້ານເຈັກກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ປຸ້ນໂຮງຮຽນປະຖົມ ປະຖົມສົມບູນ ຮອດ ໜ້າຈະແມ່ນຮອດ ປ.3 ປ.4 ນັ້ນແຫຼະ ແລ້ວນີ້ກໍຈຶ່ງໄປຮຽນພຸ້ນ ຢູ່ຈົນຫຼ້າພຸ້ນ ຈາກນີ້ໄປກໍປະມານຢູ່ 2 ຫາ 3 ຫຼັກນັ້ນແຫຼະ ຮອດໂຮງຮຽນ ຮອດໂຮງຮຽນມັດທະຍົມ ມັດທະຍົມ ຫຼືວ່າ ມ.ຕົ້ນ ມ.ປາຍ ນີ້ແຫຼະ ພີ່ນ້ອງເອີຍເນາະ ມືດແດ່ ມືດ ມືດ ຂາຍດິບເລີຍບໍ່? ບໍ່ ເອົາໄປ ຟານ ຕາກແຫ້ງ ໂລເທົ່າໃດ ໂລດິບ? ມັນດິບ 1,200 ບໍ່? 1,200 ມັນແຫ້ງເດ້? ມັນແຫ້ງ 2,300 2,300 2,400 2,300 2,400 3,300 3,300 ຂາຍຢູ່ລຸ່ມບໍ່ ຫຼືຢູ່ເທິງ? ໜ້າເທິງນີ້ ລະຫັ້ນລະ ມັນ ບັນໄດເນາະ ໂອ້ ຮ້ານຕາວັນ ແລ້ວກະຮ້ານນານາ 2,000 3,000 ມັນດິບ 2,000 ເອີຍ ມັນດິບ 1,200 ບໍ່? ແມ່ນ ຄັນບ້ານໃຫຍ່ກໍຊິ 1,300. ຄິດເຫັນແຕ່ປີກາຍນີ້ແຫຼະ ເຮັດນຳປ້າຂ້ອຍ ຈັ່ງຊີ້ຄືກັນແຫຼະ ຂົນໄປ ຂົນໄປ ປີນີ້ລາວບໍ່ໄດ້ເຮັດແຫຼະ ແມ່ກໍບໍ່ໄດ້ເຮັດຄືກັນ ປູກກາເຟບາດນີ້ ເອົາກາເຟອີກບາດນີ້ ປີກາຍນີ້ຢູ່ນຳປ້າເດ້ ຢູ່ທ່າແຕງນີ້ ນີ້ໄປຢູ່ນຳພຸ້ນ ໄປຢູ່ນຳພໍ່ແມ່ຢູ່ລີເຈືອງພຸ້ນບາດນີ້ ທາງປາກຊ່ອງອີກ ຍ້າຍໄປທາງນັ້ນແລ້ວ ພໍຢູ່ນຳລາວ 10 ກວ່າປີພຸ້ນ ພີ່ຊ່ຳນ້ອຍໆ ຊ່ຳເດັກນ້ອຍແຫຼະ ເຂົາໄປຢູ່ນຳລາວຫັ້ນ ຢູ່ນຳປ້າ ນຳປ້ານຳລຸງ ອ້າວ ຄືມາຢູ່ກັບແມ່ ກັບມາຫາລາວ ຮຽນເດ້ແຕ່ກີ້ ຮຽນນຳລາວແລ້ວກໍຊ່ອຍລາວຫັ້ນແຫຼະແຕ່ກີ້ ຮຽນຕັ້ງແຕ່ ຈົບແລ້ວກໍອັນນັ້ນຕໍ່ບາດນີ້ ບໍ່ໄດ້ເຮັດງານຫຍັງກະຢູ່ນຳພໍ່ແມ່. ຢູ່ຫັ້ນນັ້ນເວົ້າແທ້ໂລດ ຜູ້ໃດມີສວນຫຼາຍກໍໄດ້ຫຼາຍ ຜູ້ໃດມີສວນໜ້ອຍກໍໄດ້ໜ້ອຍ ເພາະວ່າກາເຟມັນດີເດ້ ປາກຊ່ອງ. ນີ້ແຫຼະວ່າຊິປູກ ກຳລັງວ່າຄິດໄດ້ນະ ກຳລັງວ່າຊິປູກກາເຟ ຊິເຮັດເປັນສວນຕົວເອງ. ບໍ່ເປັນໝາກບໍ່? ຮະ? ບໍ່ເປັນໝາກບໍ່? ກະເປັນຢູ່ໜ້ອຍໜຶ່ງ ແຕ່ສວນບ່າວໂກຮຸ່ນ ພູອັນນີ້ເດ້ ພູອາຫັງເດ້ ອັນດຽວກັນແຫຼະ ພູຕົວນັ້ນ. ໃຜຖ່າຍ? ບ່າວຕຽງ ບ່າວຕຽງລາວຖ່າຍອັນນັ້ນ ສວນບ່າວເມກ. ໂອ້ ບ່າວເມກ ບໍ? ບ່າວເມກຢູ່ກວາງຕູນ ບ່າວໂກຢູ່ລີເຈືອງ ຫ່າງກັນປະມານ 2 ຫຼັກນີ້ແຫຼະ ປະມານເຮືອນເພິ່ນກັບເຮືອນຂ້ອຍ. ບໍ່ແມ່ນ ເຮືອນບ່າວເມກຕອນນັ້ນ ກຳລັງເຮັດແບບນີ້ນີ້. ໂອ້ ເຮືອນບ່າວໂກໄດ້ສ່ຳນັ້ນດີໃຈແຫຼະ. ເຮືອນບ່າວເມກຕອນນັ້ນ ຢູ່ກວາງຕູນ ແລ້ວກໍມີ ເພາະວ່າມື້ນັ້ນໄປຊ່ອຍລາວເດ້ ໄປຊ່ອຍບ່າວເມກ ເສຍຫຍ້າກາເຟ. ງາມເດ້ກາເຟລາວ. ທຳອິດຫັ້ນເບິ່ງຫັ້ນຢູ່ໃນຄລິບບ່າວຕຽງ ປ້າ ບໍ່ຊົງຊິເກີດກາເຟລາວຫັ້ນ ບັດແລ້ວເລັ່ງປຸຍໃສ່ ປູ້ ຊຸ ກົກ ກົກ ບຶ້ມໆ ໂລດ. ກາເຟນ້ອຍ ມັນມີຢູ່ປາກຊ່ອງ ມັນມີຫຼາຍກາເຟປາກຊ່ອງເຮົາຫັ້ນ. ກາເຟຕົວໃດດີສຸດ ແບບເຮົາປູກແລ້ວເຮົາບໍ່ໄດ້ຫົດນ້ຳ? ຖ້າດີ ບໍ່ຈັກຄືກັນ ຕົວໃດມັນດີ. ຖ້າວ່າລາຄາມັນແພງຫັ້ນ ເຂົາຈັກຢູ່ລາຄາມັນແພງ. ພວກເກຊາກັບທິປິກາ ໂຣບັສຕາ ໂຣບັສຕາກະເປັນກາເຟກາງຫັ້ນແຫຼະ. ພວກທິປິກາຫັ້ນ ເຢໂລຫັ້ນ ພວກນັ້ນມັນແພງຫັ້ນ. ກາເຟເຮົາເກັບຍາມນີ້ເນາະ ກາເຟອັນນັ້ນ. ກາເຟເກຊາຫັ້ນແພງສຸດໃນຕອນນີ້ນີ້ ໂຕເຂົາສີແລ້ວຫັ້ນເດ້ ໂລໜຶ່ງ 700,000 ທຳຊິລວຍ ໂລລະພັນໂລລະ ງ່າຍໆ. ສອນນີ້ວ່າລະເກຊາ ເອົາເບ້ຍໜຶ່ງ ເບ້ຍ 7,000. ນີ້ກໍຊິບໍ່ໄດ້ເປັນເທົ່າໃດລະບັດນີ້. ໂອ້ຍ ຂ້ອຍຍັງວ່າຊິ ແພງເນາະ ແພງ. ໃນຕອນນີ້ນີ້ ກາເຟໂຕນັ້ນແຫຼະແພງທີ່ສຸດໃນຕອນນີ້ນີ້ ເກຊານະແພງທີ່ສຸດໃນຕອນນີ້. ຮອງມາກະທິປິກາ ເພາະວ່າຂ້ອຍມີໝູ່ຜູ້ໜຶ່ງຢູ່ປາກຊ່ອງຫັ້ນ ເພິ່ນເຮັດກາເຟນັ້ນແຫຼະ ເພິ່ນເຮັດສວນແດ່ ແລ້ວກະເປັນກຸ່ມແດ່ ເພິ່ນເຮັດຢູ່ຫັ້ນ. ຕົວເປັນກຸ່ມມັນແພງຫຼາຍຢູ່ເດ້. ນີ້ບຸນກາເຟປີນີ້ຂ້ອຍຜິດພາດເລີຍ ຂ້ອຍບໍ່ໄດ້ໄປຊ້ຳ. ບໍ່ໄດ້ໄປ. ນີ້ແຫຼະ ມາຖ່າຍຄລິບນີ້ແຫຼະ ວ່າຊິໄປກະ ພໍດີຊິໄປກະ ມັນຖືກວັນເຂົາຊິປິດລະຊ້ຳ ບໍ່ເຫັນອີ່ຫຍັງດອກ. ວັນທີ ເດືອນ 12 ນີ້ເດ້ ວັນທີ 4 ຫາທີ 7 ນີ້ ເຂົາບໍ່ໄດ້ ແຕ່ລະຮ້ານ ແຕ່ລະຮ້ານເຂົາມາຕັ້ງເບິດຢູ່ຫັ້ນ. ເອົາງ່າຍໆ ກໍຄືເຂົາເອີ້ນວ່າບຸນກາເຟເດ້ ບຸນກາເຟເຂົາຊິລວມ ຊິລວມ ຊິລວມ ແລ້ວກໍມາຕັ້ງຮ້ານຂອງໃຜຂອງລາວຢູ່ຫັ້ນ. ມີເວລາຈັ່ງຊິໄປຫາເພິ່ນ ຊິໄປຊື້ກາເຟນີ້ແຫຼະ ໄປຊື້ເບ້ຍມັນ. ອັນລະເບ້ຍເທົ່າໃດລະເຂົາຂາຍ? ເບ້ຍເກຊານ ເບ້ຍໜຶ່ງ ຕົ້ນໜຶ່ງ 7,000. ເບ້ຍທິປິກາຫັ້ນ ທິປິກາຫັ້ນກາເຟກາງຫັ້ນແຫຼະ ແຕ່ໝາກນ້ອຍ ມີສ່ຳນີ້ກ້ອຍນີ້ ແດງສຸກຈຸກ ຕົວນັ້ນ. ແລ້ວກໍມັນມີເຢໂລເກີນຫັ້ນ ໝາກເຫຼືອງ ມັນເຫຼືອງເລີຍຫັ້ນເດ້. ກາເຟຕອນນັ້ນຈະເຄີຍເຫັນຢູ່ດອກ ຕົວນັ້ນຮອງມາ ຕົວນັ້ນ ພວກນັ້ນແພງເດ້ ພວກນັ້ນເດ້. ເບ້ຍ 7,000 ເບ້ຍໜຶ່ງ ໄດ້ບໍ່ສ່ຳນີ້? ຮະ ຈັກເດ້ ຂ້ອຍກໍຍັງບໍ່ທັນໄດ້ເບິ່ງສ່ຳໃດເພິ່ນວ່າ ເຫັນແຕ່ເພິ່ນສົ່ງມາໃຫ້ຂ້ອຍມື້ນັ້ນ. ຂ້ອຍຊິຊື້ປູກສ່ຳນີ້ນະ ສ່ຳວາງເຮືອນແລ້ວນີ້ແຫຼະ ສ່ຳນີ້ແຫຼະ. ຮະ 3-4 ປີກໍໄດ້ເກັບແຫຼະ ກາເຟນະກໍໄດ້. ຊິປູກກໍປູກຢູ່ແຖວຫຼັງນາເພິ່ນແຫຼະ ປູກ. ຊິເອົາໂຕນັ້ນໃຫ້ລອດນະ ກາເຟໂຕນັ້ນ ຄັນລອດນີ້ລວຍ ຄັນບໍ່ລອດນີ້ຊວຍ. ເອີ ໃສແຫຼະ ບ່າວຊາຍໄປໃສແຫຼະ? ໄປພຸ້ນ ໄປພຸ້ນແລ້ວຫວາ? ໄປບໍ່ນຸ່ງ ໄປພຸ້ນ. ຮະ? ຖ່າຍຄລິບບໍ່? ເອີ ຖ່າຍຄລິບຢູ່ນີ້. ສະບາຍດີ. ບໍ່ໄດ້ຕອບບໍ່ເຮືອນນີ້? ໃສ? ນີ້ແຫຼະ. ເຮັດແນວໃດ ມັນຄ່ຳແລ້ວເດ້ ເຮົາມານີ້ ມາຄ່ຳ. ເອີ ມັນມາມື້ອື່ນແຕ່ເວັນ ມື້ຮື ມື້ນີ້ເຂົ້າບ້ານໜອງບອງ ເນາະ ມື້ຮືຈັ່ງມາ ໄປຫາບ້ານໜອງນ້ຳຝົນກ່ອນ. ເພາະວ່າ ມື້ອື່ນບໍ່? ຕອນແລງນີ້ຊິແຈ້ງງົບບ້ານໜອງຝົນ ນຳໜອງນ້ຳຝົນຕອນແລງ ພີ່ນ້ອງເອີຍເນາະ ວ່າມີງົບເທົ່າໃດຫັ້ນນະ. ກໍເປັນຫຍັງຄືບ່າວນົງຄືບໍ່ອັບເດດ ຍ້ອນວ່າມັນງົບສ່ຳນີ້ ບ່າວນົງກະຊິໄປອັບເດດກະຍັງຄາວຽກບ່າວນົງບັດນີ້. ໂດຍ ງົບຍັງໜ້ອຍດຽວນີ້ ຍັງ 2 ລ້ານປາຍ. ສະແດງງົບຍັງແຕ່ນຳບ່າວນົງ 2 ລ້ານບໍ່? ໂດຍ 2 ລ້ານປາຍ. ເອີ 2 ລ້ານ ບັດນີ້ທາງບ່າວໂກກໍບໍ່ມີ ຊື້ນັ້ນຊື້ນີ້ກໍຍັງຍາກຫັ້ນນະ. ເອີ ຊິແຈ້ງທາງຜູ້ໃຫຍ່ເພິ່ນເລີຍ. ຢູ່ເຮືອນ ຢູ່ດິນໜອງນ້ຳຝົນມີແຕ່ເສົາຕິແມ່ ຕີນເສົາຕິເນາະ? ມີແຕ່ຕີນເສົາຕິ? ເສົາ ຕີນເສົາກັບເສົາ ຄົບເບິດແລ້ວຫວາ? ຈັກເສົາໝົດນະ? ມີແຕ່ເສົາ ຕີນເສົາຄົບ ຄົບຕີນເສົາກັບເສົາ. ເອີ ໄມ້ຕອກຂອງໜ້າຍັງ ຍັງ ໄດ້ໄປອັບເດດຊ່ອຍກັນ. ຕອກໄມ້ຕົງ ໄມ້ລູກຕັ້ງຍັງມັງຍັງໝົດ. ແຕ່ວ່າເງິນ 2 ລ້ານນີ້ ມັນຊື້ຫຍັງບໍ່ທັນໄດ້. ແມ່ນ ຊື້ຄາງກໍບໍ່ໄດ້. ເອີ ຊື້ຫຍັງກໍບໍ່ໄດ້ແຫຼະ ຍັງແຕ່ 2 ລ້ານ ຫຼືວ່າ ຄາງນີ້ກໍ 100 ໂດລານີ້ຍັງຊິສ່ຳນັ້ນ. ຄືຄາງນີ້ກໍເດີ ຄາງນີ້ໂຕໜຶ່ງ 5 ແສນແມ່ນບໍ່? ມັນມີຢູ່ເກົ້າ ມີຫົກ ສອງ ສີ່ ຫົກ ຫົກຕົ້ນ ຫົກຕົ້ນ ຫົກອັນ ຫົກຫ້າ ຫົກຫ້າ 30 3 ລ້ານ. ແມ່ນບໍ່? ແຕ່ວ່າ 3 ລ້ານ ບັດນີ້ຍັງເຫຼືອ 2 ລ້ານ 2 ລ້ານ 6 ຍັງອີກ 4 ແສນ. ບາງທີບ່າວນົງຊິຕື່ມເລີຍ 4 ແສນ ໃຫ້ໄດ້ໄມ້ ບໍ່ຍາກຄືເທົ່ານັ້ນແຫຼະ. ເອີ ຍາກນຳໂຕນັ້ນແຫຼະ. ຊິເອົາໄມ້ ພຽງວ່າໄດ້ໄມ້ຄາງກ່ອນ ຊິທາງອ້າຍແດງ. ແລ້ວວ່າເຫັນອ້າຍແດງມື້ໜຶ່ງ ພີ່ນ້ອງເອີຍ ວ່າຊິຈອດ ບໍ່ຈອດບໍ່ທັນ ແນວນີ້ຄ້ອຍ ລົງຄ້ອຍເນາະ. ເອີ ລາວຂຶ້ນຄ້ອຍ ເຮົາລົງຄ້ອຍ. ລົງຄ້ອຍ ບັດນີ້ຈອດບໍ່ທັນຊ້ຳບັດນີ້. ໄປຫາອ້າຍແດງວ່າ ໃຫ້ລາວເລື່ອຍໃຫ້ໄມ້ຄາງ ເພິ່ນວ່າຍາວ 6 ແມັດ ເພາະເຮັດ 5 ຄູນ 6 ເດ້. ເຮືອນລະຫັ້ນບໍ່? ໂດຍ ເຮືອນນ້ອງນ້ຳຝົນ 5 ຄູນ 6. ໂດຍ ແຕ່ວ່າຍາວ 6 ແມັດ ແຕ່ມາຕໍ່ອີກເດ້ ຕໍ່ຄາງອີກ. ມື້ຮືພຸ້ນແຫຼະເນາະ ໄດ້ໄປເນາະ. ມື້ຮືແຫຼະ ມື້ອື່ນກໍເຂົ້າບ້ານໜອງບອງ. ເບິ່ງກ່ອນ ບາງທີມື້ອື່ນເຮົາກໍເຂົ້າໄປເລີຍ. ມື້ອື່ນກໍເຂົ້າໄປເລີຍ. ເຂົ້າໄປກໍມີແຕ່ກິນໜ້ອຍໜຶ່ງແລ້ວກໍ ເພາະມຸດບ້ານເດ້ມື້ອື່ນ. ແມ່ນເຮົາຊິເລາະຫັ້ນເລາະນີ້ນະ ກິນແລ້ວກໍໄປເລີຍບັດນີ້. ໄປເລີຍ ຫຼືວ່າໄປກ່ອນແລ້ວກໍຈຶ່ງແວ່ເຂົ້າກໍໄດ້. ແນວນັ້ນນະ. ແຕ່ວ່າຢູ່ເຮືອນເຈົ້າບໍ່ໄດ້ເຮັດຫຍັງບໍ່? ມື້ອື່ນບໍ່? ເອີ ຢູ່ຫັ້ນ. ມື້ອື່ນເພິ່ນກໍເຈາະຫັ້ນແຫຼະ. ເຈາະຫຍັງ? ເຈາະປູນ. ເຈາະປູນ. ເອີ ແລ້ວກໍຊິກໍ່ ອື່ນຊິກໍ່. ອໍ ກໍ່ອັນນັ້ນ ໝ່ອງອັນນັ້ນ. ແມ່ນ ແອວມັນ. ເອີ ເຈາະແອວແລ້ວຍັງແຫຼະ ອັບເດດຄູ່ມື້ແລ້ວ ຕ້ອງໄດ້ແວະໜ້ອຍໜຶ່ງຫັ້ນນະ. ແວະຫັ້ນແຫຼະ ກໍຄືທາງບ່າວນົງນຳພີ່ນ້ອງເອີຍ ກະວຽກກະຫຼາຍເນາະ ຫຼາຍແຮງ ວຽກນີ້ບໍ່ຈັກຊິແລ່ນໄປເຮືອນຕົວເອງ ຈັກຊິໄປແລ່ນໄປເຮືອນນ້ອງນ້ຳຝົນ ຈັກຊິແລ່ນມານີ້ອີກ. ນີ້ຍັງບໍ່ທັນແລ້ວນີ້. ເອີ ນີ້ກໍຍັງບໍ່ທັນແລ້ວນີ້. ຄົນຜູ້ດຽວແບ່ງໂຕບໍ່ໄດ້ເດ້. ແບ່ງໂຕ ແບ່ງໂຕຍາກກະຕິ. ເຮົາເຮັດບໍ່ເປັນຫັ້ນນະ. ເອີ ເຮັດເປັນກໍເຮັດເອງ ມັນງ່າຍແມ່ນບໍ່? ເຮົາເຮັດກໍເຮັດບໍ່ເປັນ ບັດເຮົາບໍ່ເບິ່ງເຮືອນເອງກໍບໍ່ໄດ້ອີກ ເຮືອນ ແມ່ນແຫຼະ ໃຫ້ແຕ່ສ້າງກໍ ມັນຜິດພາດມາມັນຍາກອີກບັດ. ຍາກອີກບັດນີ້. ເຮົາຕ້ອງໄດ້ອັບເດດແລ້ວກໍ ເອີ ເບິ່ງແລ້ວກໍຈັ່ງໄດ້ໄປ. ເອີ ບັດນີ້ຫ້ອງນ້ຳຕົວນີ້ຍັງໂບກແລ້ວເນາະ. ໂບກ ໂບກ ຕິດປະຕູ ແຕ່ທາງໃນນະໂບກ. ເອີ ທາງນອກບໍ່ໂບກ. ເງິນບໍ່ມີເດ້ ບໍ່ລົງບໍ່ມີເງິນໝົດແລ້ວ. ມີແຕ່ຊື້ປູນໃຫ້ເພິ່ນນີ້ກໍແລ້ວ ໃຫ້ເພິ່ນໂບກ ເອີ ຊາຍແຕ່ຮ້ອນ ຮ້ອນເອົາຊາຍ. ຮ້ອນນຳບໍ່? ເອີ ໂອ້ຍ ມັນບໍ່ພໍແລ້ວ ຈຶ່ງວ່າຊື້ໃຫ້ເພິ່ນ. ເຈັບຫົວນຳຊາຍນຳແຕ່ລະ ຊື້ຊາຍໃຫ້ອີກນີ້. ເອີ ພຽງໂບກທາງໃນນະພໍ ພີ່ນ້ອງເອີຍ. ເອີ ໂບກທາງໃນ ແລ້ວກະຕິດຫົວວິດເນາະ. ໂດຍ ແລະທາງຫຼັງກະກໍ່ແລ້ວເນາະ. ອັນນັ້ນເດ້ ທໍ່ມັນນະ ທໍ່ມັນນະ. ໂດຍ ແລ້ວກໍ່ຂຶ້ນເອົາໄວ້ຕ້ອງອັດ ມັນມີລະຜ້າ ມີລະບໍ່? ບໍ່ມີຕິ. ເອີ ມາຢູ່ບັດນີ້ນີ້ ຕ້ອງໄດ້ເອົາ ອັດຜ້າມັນຂ້າງໃນໄດ້ ມັນນ້ອຍໆ ເໝັນກຸ້ມໝົດ. ເໝັນ ໃສ່ທໍ່ໜ້ອຍໜຶ່ງ ໃສ່ໜ້ອຍ. ເອີ ເໝັນໜ້ອຍໜຶ່ງ ກໍ່ໜ້ອຍໜຶ່ງ. ຈັກໜ້ອຍຊິໄປ. ຕິດ ຕັດຄລິບບໍ່? ບໍ່ ຕັດໃຫ້ບ່າວມິກນີ້ນະ ເພິ່ນເອົາລົງນີ້. ເອົາລົງໃຫ້ເພິ່ນນີ້ເດ້. ໄດ້ແລ້ວ ມີແຕ່ຊິແຊໃຫ້. ແຊໃຫ້ເພິ່ນເດີ. ໂດຍ ແຊໃຫ້ບ່າວມິກ ກ່ອນ. ຊິເຂົ້າໄປຫານ້ອງນ້ອຍ. ຈັກຢູ່ເຮືອນບໍ່ເດ້? ຢູ່ໃສ ຢູ່ພຸ້ນບໍ່? ບໍ່ມີໄມ້ ເປັນຫຍັງໃຫ້ໝູ່ຈັບໄມ້ຈັບກ້ອງ ພີ່ນ້ອງເອີຍ. ບໍ່ໄດ້ ເພິ່ນບໍ່ໄດ້ແລ້ວບໍ່ໄມ້? ໄມ້ເພິ່ນຝາກມາແລ້ວບໍ່? ໃຊ່ແລ້ວບໍ່? ໃຊ່ ມັນດູ ນີ້ ໃຊ່ໄວ້ໄດ້ໄມ້ມື້ນະ. ມາແລ້ວ ສະບາຍດີ. ໄດ້ບໍ່ໄມ້? ໄມ້ຕອນໄດ້ແລ້ວ ຍັງຝາກມາ ຈັກຮອດໃສ. ເພິ່ນຝາກມາແລ້ວ. ມັນຊິຝາກມາແຕ່ໃສ? ໄທ ແຕ່ໄທ. ໄມ້ແບບໃດ? ແບບເບົາຕູນບໍ່? ແບບເບົາຕູນ ແບບເບົາຕູນ ແບບ 2 ລ້ານປາຍ. ແຕ່ວ່າຖ້າເຈົ້າໄດ້ໄມ້ແລ້ວ ຂ້ອຍຊິບໍ່ໃຫ້ໂຕນີ້ນີ້. ລອງໃສ່ກ່ອນເວີຍ ບັດນີ້ ໃສ່ກ່ອນ ໄມ້ມາກໍສົ່ງ ໄມ້ນີ້ ສົ່ງຄືນ. ໄດ້ເບິ່ງ ແຊັດ ແຊັດ ນີ້ຫວາ ໃສ່ແລ້ວຫວາ? ໄດ້ ໄມ້ນີ້ ໄມ້ ແຕ່ວ່າບໍ່ທັນໄດ້ສາກນີ້ນະ ມີໄປເອົາໃສ່ສາກ ຈະເບິ່ງມາສາກໜ້ອຍນີ້. ນີ້ ໃຊ່ ຫົວໃຫຍ່ ຫົວໃຫຍ່ ດຽວ ບ່າວຕູນເນາະ. ແບບດຽວ ແມ່ນບໍ່? ໂຄເຈັກ ບ່າວຕູນໂຄເຈັກບໍ່? ແບບດຽວກັນນີ້ແຫຼະ. ແບບດຽວ ແບບດຽວກັນນີ້ ແບບດຽວກັນເບິດ ແບບບ່າວຕູນນີ້ ໂຄເຈັກ ໂຄເຈັກ. ໄດ້ ໃຊ້ໄດ້ 1,200 ຮະ? 1,200 1,200 1,200 ບ່າວຕູນຊື້ 1,200 ມັນຖືກແລ້ວເວີຍ ຖືກແລ້ວຊັ້ນນະ. ບ່າວຕູນຊື້ ແພງກວ່າໄດ໋ ລ້ານ 2 ລ້ານ ຈັກ 2 ລ້ານ ຈັກລ້ານປາຍ. ເຂົ້າຢູ່ບໍ່? ຈະລອງໃສ່ໄມ້ຕົວນີ້ເບິ່ງ ນີ້ ຫົວສຽບ. ບໍ່ໄດ້ ຫົວນ້ອຍບໍ່ມີ ຫົວນ້ອຍບໍ່ໄດ້ ຫົວນ້ອຍ ຫົວນ້ອຍບໍ່ໄດ້ ໂທລະສັບຫົວນ້ອຍບໍ່ໄດ້ດອກ ບໍ່ມີໄມ້ຫົວນ້ອຍຫັ້ນ. ແປດ ຄື 108 188 ໃສ່ ວ່າເຫັນຢູ່ 0% ຍັງວ່າ 188 0% ລອງ ມື້ນອນມາຮອດ ຮອດສົ່ງ ນະ ປະມານທິດໜຶ່ງ ມາແຕ່ໄທເທົ່ານັ້ນແຫຼະ. ເນາະ ເຂົາຝາກທາງໃດບັດ ອະນຸສິດ ຫົງອະລຸນ ມີໄຊ ອະນຸສິດ ອະນຸສິດ ທິດໜຶ່ງ ຈັກມື້ແລ້ວນີ້? ວັນທີ 23 4 25 26 ຊາວຫຍັງມື້ນີ້? 26 23 ຍັງອີກ ຍັງອີກ ທິດໜຶ່ງນະ ທິດໜຶ່ງພຸ້ນແຫຼະ ເພື່ອຊິຮອດມານີ້. ແຕ່ວຽງ ໜອງຄາຍ ນີ້ກໍຫຼາຍ. ໜອງຄາຍພຸ້ນ. ໂອ້ ໜອງຄາຍກໍວຽງພຸ້ນແຫຼະ ວຽງຈັນພຸ້ນ ເພາະວ່າໜອງຄາຍມັນຕິດກັບວຽງເດ້. ເດີ ໂທຫາບ່າວຕູນ ມາເລີຍ ແຕ່ມັນເຫັນບໍ່? ລອງດູ ບໍ່ເຈັບຢູ່ຫັ້ນບໍ່? ຖ່າຍແລ້ວບໍ່? ຖ່າຍແລ້ວ ຮະ? ຖ່າຍແລ້ວ ເຮົາຊິຖ່າຍ ເຮົາຊິເຂົ້າໄປຖ່າຍນະ ເພາະວ່າມອບແລ້ວກໍຊິເມືອ ບໍ່ເມືອຄ່ຳ. ແຕ່ມັນໜາວຫັ້ນແຫຼະ. ໂດຍ ຂອບໃຈ. ບ້ານດຽວກັນກັບສາວນ້ອຍ. ເຂົ້າໄປຖ່າຍແລ້ວບໍ່ ບ່າວໄຊ? ຖ່າຍແລ້ວ ເຂົ້າໄປຫາ ເຂົ້າໄປຄລິບໜຶ່ງ ໄດ້ຄລິບໜຶ່ງ ໄຂ່ ທອດກິນກັບຕຳ ຖ່າຍຫຼາຍໂລດ. ແຕ່ນ້ອງລາວບໍ່ສູ່ໄດ້ຄຸຍປານໃດ ແບບວ່າບໍ່ກ້າເວົ້າປານຫຍັງຫັ້ນນະ ນ້ອງເພິ່ນ ເຮົາກໍ ມີແຕ່ຊິບອກສອນແຫຼະ ສອນຫຼັງໄມ ສອນຫຼັງໄມນະ ໃຫ້ເວົ້າໃຫ້ຈາ ໃຫ້ ສອນຫຼັງໄມ ພີ່ນ້ອງເອີຍ ໃຫ້ເວລາເອົາເຄື່ອງຈາກຜູ້ໃຫຍ່ໃຫ້ນົບ ຂ້ອຍກໍບອກຢູ່ ແຕ່ລະເທື່ອກໍບອກຢູ່ກັບນ້ອງລາວ ແບບນີ້ ແບບນີ້ ແບບນີ້. ນ້ອງກະເດີຍ ນ້ອງບອງແຕ່ກີ້ຄືກັນ ຄືກັນ ເປັນໝົດ ບໍ່ເປັນ ແຕ່ວ່າບໍ່ແຕ່ໃຜ ສອນເຂົາ ສອນແບບນີ້ເດີ ແບບນີ້ເດີ ເຫັນຜູ້ໃຫຍ່ຜູ້ເຕມາແບບນີ້ເດີ ນົບເດີ ເຫັນແລ້ວກໍຕ້ອງນົບຫັ້ນນະ ໃຫ້ມັນລືມ ນົບຕ້ອງຈານັ້ນແຫຼະ ຢ້ານ ຮັບສາຍ ສົງໄສຖ່າຍຄລິບ ຖ່າຍຄລິບ ສົງໄສຖ່າຍຄລິບໃຫ້ຫຍັງນີ້. ໄປ ຈະເຂົ້າໄປ. ຕຽມຝານມັນ ຝານມັນ ມາ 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 ມີແຕ່ຜູ້ບ່າວເຮີມໆ ອັນນີ້ ຜູ້ບ່າວເຮີມໆ ເດີພີ່ນ້ອງເດີ ມາຊ່ອຍນ້ອງສາວບ່າວນຸ່ງຝານມັນ ຈັດໄປ ຈັດໄປ ຢ່າຂັດ ນີ້ ເລັ່ງອີກ ເລັ່ງອີກ ຄືບໍ່ເອົາສວດເອົາ ສວດໃສ່ລໍ້ເອົາໄປໄດ້ ສວດໃສ່ລໍ້ເອົາ ແມ່ນບໍ່? ລອງເບິ່ງ ລອງເບິ່ງ ຈັດໄປ ຢ່າໃຫ້ເສຍ ເລັວໆໆໆ ກັບເຮືອສູບນີ້ ໄປ. ໄປ ໄປ ໂຍ່ ໂຍ່ ອີກວິທີໜຶ່ງພີ່ນ້ອງເອີຍ ວິທີຂອງຊາວບ້ານ ຝານມັນ ຫຼືວ່າຝານມັນສຳປະຫຼັງ. ເປັນຕາຢ້ານ ເປັນຕາຢ້ານສຸດໆ. ໂອ້ ເອົາເຮັດ ເພື່ອຊິເຕັມນີ້ ໂອ້ໂຫ. ແບບອອໂຕເມຕິກ ຝານມັນກ່ອນພີ່ນ້ອງ. ເປັນລູກເຂີຍອາຫັງ ເອີຍ ບໍ່ແມ່ນ ຊິເປັນລູກເຂີຍຈະກຳ ຈໍ ລືມແລ້ວ ລືມແລ້ວ ເອີຍ ລູກເຂີຍຈະກຳ ຝານມັນ ມັນລູກເຂີຍອາຫັງເກັບກາເຟ ເລືອກເອົາພີ່ນ້ອງເອີຍ ໃສ່ເປັນລູກເຂີຍທາງໃດບັດນີ້. ຊິຝານມັນ ຫຼືວ່າຊິເກັບກາເຟບັດນີ້. ຕອນແລກໆ ຄືວ່າງ່າຍແທ້ ມັນສຳປະຫຼັງ ມັນຕົ້ນ ມັນດິບ ມັນແຫ້ງ ຄືເບິດ ບໍ່ຫຼາຍດອກ ຄາວດຽວເບິດ ເບິດແລ້ວ ຄາວດຽວນີ້ ບໍ່ຫຼາຍສອບດອກ. 30 ສອບ 30 40 ໄປ. ໂອ້ຍ ຖອກມາ ຖອກມາ. ໜຶ່ງ ສອງ ສາມ ສີ່ ຫ້າ ຫ້າຄັນລົດ ຫ້າລໍ້ແລ້ວ. ເຫັນໃຜກໍຊ່ອຍນະດຽວນີ້ ເກັບແຕ້ມເຂົາວ່າ. ຂົາຕາກແຫ້ງແລ້ວກໍເປັນແປ້ງ ແປ້ງຫຍັງວະ? ແປ້ງ ເອີຍ ແປ້ງມັນ ມັນແຫຼະ ເຮັດແປ້ງ ແປ້ງຫຍັງ ເຮັດ ແປ້ງຂະໜົມ ແປ້ງຂະໜົມ ກາເຟ ແປ້ງ ຫົວອາຫານໝູ ແມ່ນບໍ່? ຫົວອາຫານປາ ຫົວອາຫານໝູ ຫົວອາຫານປາ ເຮັດເຂົ້າ ເຂົ້າ ເຂົ້າສານ ເຂົ້າສານໄດ້ ໄດ້ແລ້ວວຽກ ແມ່ນບໍ່? ແນວນັ້ນບໍ່? ໂອເຄ ເຂົ້າມັນ ຕາມນັ້ນພີ່ນ້ອງເອີຍ ຈັດໄປ ຢ່າໃຫ້ເສຍ. ມັນມີຫຼາຍຢ່າງ ເຮັດແປ້ງນີ້ກໍເຮັດແບບເຂົ້າສານ ແລ້ວກໍອາຫານ ຫົວອາຫານໝູ ແລ້ວກໍອີ່ຫຍັງແດ່ ແມ່ນບໍ່? ເອີ ຂະໜົມ ຈັດໄປ ຢ່າໃຫ້ເສຍ ມາ ຊ່ອຍໄດ້ເບິດ ບໍ່ເລືອກວຽກນະນີ້ ຊ່ອຍໄດ້ເບິດ ໄປ ເອົາ ຊ່ອຍເບິດ ໃສ່ສວດ ເອົາສວດມາຕິ ສວດໜ້ອຍ ສວດໜ້ອຍ ມາ ໄປ. ຊ່ອຍໝົດ. ຊ່ອຍເບິດ ບໍ່ວ່າແຕ່ໃຜ ຊ່ອຍເບິດພີ່ນ້ອງເອີຍ ປານມັນ ຄົນມັນ ຊ່ອຍເບິດ ບໍ່ເຫຼືອ ຊ່ອຍຕະພຶດຕະພື ຊ່ອຍເຂົາເຈົ້າຟານມັນ ແລ້ວກະອີກວິທີໜຶ່ງຂອງຊາວບ້ານເນາະພີ່ນ້ອງເນາະ ໃນເຂດນີ້ພີ່ນ້ອງເອີຍເນາະ ກໍຄືລົກມັນເຮັດມັນ ແຕ່ວ່າທາງນີ້ນີ້ ບາງຄົນນີ້ ແຕ່ວ່າບາງຄອບຄົວນີ້ແມ່ນວ່າປູກກາເຟນີ້ໜ້າຈະບໍ່ເກີດພີ່ນ້ອງ ທາງນີ້ແມ່ນວ່າເຮັດເກີດນຳແມ່ສວນມັນກັບເຮັດນານຳພີ່ນ້ອງເນາະ ແລ້ວກະໄຮ່ ທາງບ້ານບ່າວໂກແມ່ນວ່າເຮັດນາ ແລ້ວກະເຮັດສວນກາເຟພີ່ນ້ອງເອີຍເນາະ ເຮັດໄຮ່ນີ້ບໍ່ເກີດພີ່ນ້ອງເອີຍເນາະ ໄປຫານ້ອງນ້ອຍ ຢູ່ເຮືອນບໍ່ເດ້ພີ່ນ້ອງເອີຍ ສາວນ້ອຍເຮົານີ້ ໂອ້ ມາແລ້ວ. ປະໂທ ຈັກແລ້ວ ມາຫາສາວນ້ອຍພີ່ນ້ອງເອີຍ ຢູ່ເຮືອນຢູ່ຊານບໍ່ເດ້ພີ່ນ້ອງເອີຍ ພຸ້ນເຮືອນລາວ ຢູ່ເຮືອນຢູ່ຊານບໍ່ນໍ? ໂທ້ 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 ປີແຫຼະ ເຮືອນຊານສາວນ້ອຍພີ່ນ້ອງເນາະ ລູກບອກ ແມ່ນບໍ່? ນີ້ເປັນໄຂ່ ເປັນອີ່ສັງ? ລູກບອກ ແມ່ນບໍ່? ໂອ້ ບັນຍາກາດໂຄດດີເລີຍພີ່ນ້ອງເອີຍ ນີ້ແຫຼະເຮືອນຊານຂອງເພິ່ນ ເອົາ ພີ່ນ້ອງເນາະ ທາງບ່າວໂກເອງກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ແລ້ວຊິເຂົ້າໄປຖ່າຍນ້ອງນ້ອຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າເນາະພີ່ນ້ອງເນາະ ບ່າວໂກຊິຖ່າຍທັງຊ່ອງໃຫຍ່ເດີພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.